ະບາຍດີເນາະທຸກຄົນ. ມື້ນີ້ເຮົາຊິ ນີ້ ຜະຈົນໄພເນາະ ກາງເຕັນ ຊິລົງທາງດອຍເນາະ. ມື່ນກໍມື່ນ ຝົນຕົກເບິດມື້ເບິດຄືນເນາະ. ທາງດອຍນີ້ລົງມາຊິເປັນແນວໃດ ໄປເບິ່ງນຳກັນນະ. ໂອ້ຍ ລຸ້ນ ລຸ້ນ ລຸ້ນ. ເບິ່ງວ່າມັນຊິມື່ນບໍ່ ຫຼືວ່າຊິລົງໄດ້ບໍ່ເນາະ. ໂອ້ຍ ໜາວ. ເບິ່ງບັນຍາກາດ ໝອກເຕັມ. ແຕ່ນີ້ຈຸລັນນະກີແລງ ແຕ່ເມື່ອເພັນນີ້ ຢູ່ປາກກະຊຽງຊອຍຢູ່. ງົດງີດລະເຊ. ແມ່ນຂ້ອຍຢູ່. ຈຸດກະໜັງ ໄມ້ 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 ອະໄລ ແລະໃຫ້ຍົງອາກະມາ. ເບິ່ງທາງວ່າມັນຊິມື່ນສ່ຳໃດເນາະທຸກຄົນເນາະ. ໂອ້ຍ ໜາວ. ອັນນີ້ກໍແມ່ນນ້ອງຊາຍເນາະ ຍ່າງນຳພໍ່ ວ່າຊິລົງນຳກັນ ແຕ່ທາງມັນມື່ນເນາະ ໃຫ້ເຂົາຍ່າງເບິ່ງ. ເບິ່ງຊົງນ້ອງຊາຍຍ່າງຄືຊິບໍ່ລອດເນາະ ກໍເລີຍໃຫ້ນ້ອງຊາຍຂີ່ນຳ. ເປັນຈັ່ງໃດກະລົງເລີຍ. ໂອ້ຍ ໜາວ. ປ້າ ນົກຫຍັງຄືນົກແກ້ວທຸກຄົນ. ໂອ້ ໂອ້ຍ ມື່ນເດ້ບ່ອນນີ້ນະ. ຈັບໄດ້ແນ່ ຈັບໄດ້ ເອີ. ໂອ້ຍ ເບິ່ງທາງ ມື່ນແຮງເດ້ບັດນີ້. ເດ້ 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 ແລ້ວກໍແລ້ວ. ໂອ້ຍ ຂີ້ຕົມເຕັມແລ້ວລົດນີ້ ຈັກໜ່ອຍໄປບໍ່ໄດ້. ເອີຍ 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 ເອີຍ. ຕົມເຕັມເລີຍ. ວ ໜາວ. ທາງນີ້ຄືຊິມື່ນແຮງ ທາງນີ້ເຕັມເດ້ ອັນນັ້ນເນາະ ເຂົາເອົາດິນຖົມເນາະທຸກຄົນເນາະ. ແຕ່ກີ້ມັນມີໝາກຫີນເດ້ ດຽວນີ້ເຂົາຖົມດິນຊື່ໆ ຢ້ານມັນມື່ນ. ໂອ້ຍ ໜາວ. ເຂົ້ານຳເນາະ ເພື່ອໃຫ້ຂີ້ດິນມັນຕົກເນາະ ຕົມ ມັນຕິດຕົມ. ໂອ້ ທາງເນາະ ເຮັດແນວໃດໃຫ້ລົງໄປໄດ້ເນາະ ທາງນັ້ນນະ ໂອ້ ຊັນທີ່ສຸດເລີຍ ນີ້ມີແຕ່ເຫວ. ນຶກວ່າເຮົາຊິລົງໄດ້ຫຼືບໍ່ເນາະ. ໂອ້ຍ ມື່ນແຮງເດ້. ວ້າວ ທຳມະຊາດໂຄດງາມເລີຍທຸກຄົນ. ໂອ້ຍເນາະ ທຸກຄົນໄປເບິ່ງນຳກັນນີ້ ໂຄດງາມເລີຍ. ໂອ້ ໝອກຫາຍແລ້ວເນາະ ໝອກຫາຍ ທີ່ນີ້ກະງາມເລີຍ. ໂອ້ ໂຄດງາມເລີຍ. ໂອ້ຍ ມື່ນ ນີ້ບັນຍາກາດ ໂອ້ ສົດໃສ ໂຄດງາມເລີຍ. ບັນຍາກາດສົດໃສເນາະທຸກຄົນເນາະ. ນີ້ ນີ້ ໂອ້ຍ ງາມແຮງ. ຊິລົງແນວໃດແນວນີ້ ມື່ນເດ້ວັນນີ້ເນາະ. ອັນນີ້ແຫຼະ ມັນທາງທີ່ຊັນທີ່ສຸດໃນທາງຕາດຕະແລນີ້ເນາະ ທາງນີ້ແຫຼະຊັນທີ່ສຸດ. ໂອ້ຍ ມື່ນອີກ. ຈັກໜ້ອຍບາງທີເຮົາໃຫ້ນ້ອງຊາຍຍ່າງເນາະ ມັນມື່ນ. ໂອ້ ທຸກຄົນ ລົງແນວໃດນີ້? ເອີຍ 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 ເອີຍ. ຖົງກໍເຕັມ. ຢູ່ໄປເນາະ ມັນດັບ. ຈັບຄັດ ຈັບຄັດ. ເອີ ໂອ້ ທາງບໍ່ເປັນຕາເລີຍ. ໂອ້ ຊ່ວງນີ້ທາງຊິບໍ່ດີແລ້ວເດີທຸກຄົນເດີ. ໃຜຢາກໄປເບິ່ງຕາດກະໄປດຽວນີ້ກໍໄດ້ເດີ ຕາດຕະແລນະ. ກາຍນີ້ໄປບໍ່ໄດ້ລະ ທາງນະລຳບາກ. ຕາດຕະແລນີ້ ໂອ້ ຂຶ້ນວ່າຕາດທີ່ງາມທີ່ສຸດໃນເມືອງຮຸນເລີຍເດີ. ໂອ້ຍ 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 ໂອ້ຍ. ໃກ້ຊິຮອດບ້ານແລ້ວເນາະ. ໂອ້ຍ ໜາວ. ມື່ນໆ ໂອ້ຍ ໂຄດມື່ນເລີຍ. ປ້າ ຂີ້ຕົມເຕັມເລີຍລົດ. ມາເຕັມ ກຳລັງເຕັມ. ເອົາໄປທາງໃດດີທຸກຄົນ? ທາງໃດຄືກັນເນາະ. ໄປທາງນີ້ເອົາ. ເຮົາບໍ່ເບກເລີຍນະທຸກຄົນເນາະ, ເບກມັນຊິລື່ນ ຫຼືລົ້ມກໍໄດ້ເນາະ. ບໍ່ເບກເລີຍ, ມີແຕ່ເຮັດມືແຂງນະ. ໂອ້ຍ ເລັກໜຶ່ງກໍເລັ່ງໄປກໍບໍ່ໄດ້ນະທຸກຄົນ, ມັນຕິດຂີ້ຕົມເນາະ. ຂີ້ຕົມເຕັມເລີຍ, ເລັ່ງຈົນຊິບໍ່ໄດ້. ອັນນີ້ແມ່ນເຮົາເລັ່ງເດ້ທຸກຄົນ, ເລັ່ງແຮງສຸດເດ້. ໂອ້ ຂີ້ຕົມ ຄືບໍ່ມີນ້ຳອັນນີ້ແດ່ ເປັນນ້ຳເຂດນີ້. ເອີຍ ມື່ນ ໂຄດມື່ນເລີຍ. ເລັກໜຶ່ງໄປກໍບໍ່ໄດ້. ແມ່ນທາງໜ້າ ຫຼືວ່າທາງຫຼັງ ອັນມັນຕິດນີ້ນະ? ເຕັມເລີຍ. ໄປ ລອງແກະອັນນີ້ກ່ອນ. ປາດ ເຮັດແນວໃດນີ້? ໃຊ້ມືຈົກເລີຍນະທຸກຄົນ. ປະເຈົ້າ ເຕັມໆເລີຍ. ໄດ້ມັນຮອດບ້ານນີ້ທຸກຄົນ ຊິບໍ່ຮອດແລ້ວປານນີ້ ຕິດຢູ່ນີ້ມັນມືນ ເຕັມເລີຍ. ໂອ້ ດິນກະດິນໜຽວເດ້ເນາະ. ຈັບ ຍັງຊິລຳບາກປານນີ້ເນາະ. ໂອ້ ໄປ ໄປເລີຍ ມື່ນກະຢ່ານະ ມື່ນນະ. Phung leng. Tek mơi rot sui. Tar le na. Hak. ເລັກໜຶ່ງຍອມແລ້ວເພື່ອນນີ້. ມັດເດັກກາງນີ້ ກາງຫຼັງ. Chur nong mloi chur ki nan rong le. Met lơ ko et var lien le. Yo. Ngọ kơ ba. Khân kơ ba rồi, lông thế mới thắc. Thì nắm ôm. Bạn này nắm ôm lửa. ມັນກໍວາງໃນນັ້ນ. ຢ້ານຫົວຢູ່ຊັ້ນ. ເຊື່ອງຈາກລົດໄປຮັກ. ຈັກໜ້ອຍ ໂອເຄ. ຢ່າມັນ ເອີຍ ຢ່າມັນ ໄປ ໄປ. ນີ້ກໍຄືບ້ານອຸດົມເນາະ ບ້ານອຸດົມບ້ານເຮົາ. ເອີຍ ນີ້ຄືບ້ານອຸດົມເນາະ ບ້ານອຸດົມ ງາມເລີຍ. ດຽວນີ້ຄືຊິຕິດບັນຫານະ. ເລັ່ງຈົນຈ້ຳເລີຍທຸກຄົນ ບໍ່ໄປຊ້ຳ. ສຸດທ້າຍຄາຢູ່ນີ້. ເອີຍ ເນາະ ເນາະ ເນາະ. ຄລິບນີ້ກະຂໍຈົບພຽງສ່ຳນີ້ເດີທຸກຄົນເດີ. ເບິ່ງວ່າເປັນແນວໃດກະກົດໄລກົດແຊໃຫ້ກັນແດ່ເດີ. ເບິ່ງຄວາມລຳບາກ ໂຄດລຳບາກເລີຍທຸກຄົນ. ກ່ອນປິດຄລິບ ເຮົາກະຊິໄດ້ລຳບາກຕໍ່ເນາະ ທຸກຄົນອາດຊິບໍ່ເຫັນ ແລ້ວກະເຮົາກະບໍ່ຮູ້ວ່າເຮົາຊິຮອດບ້ານຈັກໂມງເນາະທຸກຄົນເນາະ. ເບິ່ງວ່າບາງທີເຮົາກະຕິດຢູ່ນີ້ມືດມື້ເລີຍ. ເບິ່ງສະພາບນີ້ ເຮົາຕ້ອງເອົາອັນກູບໂສ້ນີ້ອອກກ່ອນເນາະ. ຄັນບໍ່ອອກນີ້ຄືຊິກັບບໍ່ໄດ້ເນາະທຸກຄົນເນາະ. ຄລິບນີ້ກະມີແຕ່ສ່ຳນີ້ເດີ. ບາຍບາຍ.